ຂ້ອຍຊິມາເວົ້າເລື່ອງປະສົບການເດີ. ບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອ ໃຫ້ພິຈາລະນາໃນການຟັງ. ຂ້ອຍເປັນຄົນໜຶ່ງນະ ໜຶ່ງຄືມັກໄປປ່າໄປດົງ ຫາຢູ່ຫາກິນ ແມ່ນຫຍັງມັກໄປຄົນດຽວ ແລ້ວກະຊິເຈີເລື່ອງທີ່ບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອ ບາງຄົນກໍບໍ່ມີ. ແຕ່ສຳລັບຂ້ອຍ ຂ້ອຍບໍ່ເຄີຍເຫັນແບບເປັນຕົນເປັນໂຕ ແຕ່ຂ້ອຍເຄີຍໄດ້ຍິນເປັນສຽງ ຫຼືເປັນອີ່ຫຍັງແປກໆ ເລື່ອງແນວແປກໆນະ. ມີແນວໜຶ່ງ ຂ້ອຍໄປເຮັດໄມ້ຢູ່ເຂດຕຸ້ມລານ ເພາະຂ້ອຍຢູ່ເມືອງພີນ ແຂວງສະຫວັນນະເຂດ ຊິຂຶ້ນໄປເຮັດໄມ້ຢູ່ເຂດຕຸ້ມລານເນາະ. ກໍຂຶ້ນ ຂີ່ລົດໄຖແລ້ວຂຶ້ນ ມີຢູ່ປະມານເກືອບ 10 ກວ່າຄົນ ລົດໄຖສາມຄັນ ກໍຂຶ້ນ ອອກລົດແຕ່ເມືອງພີນໄປ ເພື່ອຊິຂ້າມເຊ ແລ້ວກໍຂຶ້ນພູ ພູມັນກໍຫຼາຍພູເນາະ ເພື່ອມັນຊິຮອດຈຸດທີ່ເຮົາເຮັດໄມ້. ກໍຂຶ້ນໄປຮອດຫ້ວຍໜຶ່ງ ຫ້ວຍນັ້ນກໍເຄີຍໄປຢູ່ດອກ ກໍເຄີຍຮູ້ຢູ່ ແຕ່ມັນຄ່ຳແລ້ວກໍຊິພັກກັນຢູ່ຫັ້ນ ຊິນອນກັນຢູ່ໃນຫັ້ນ ເຮັດແຄມ. ໄປຮອດກໍປະມານ 5 ໂມງນີ້ລະ ແລ້ວກໍຂໍໃຫ້ນ້ອງໆທີມງານນະ ໃຫ້ເຂົາເຮັດແຄມນອນ. ສຳລັບຂ້ອຍຫາຄົນມັກຫາກິນແໝ ກໍເລີຍວ່າໄປຂຸດຂີ້ເດືອນ ຂຸດຂີ້ເດືອນ ເພາະວ່າຊິໄປໃສ່ເບັດ. ກະປານະມັນຫຼາຍດອກຢູ່ຫ້ວຍນັ້ນ ຂ້ອຍກໍໄປລະໄປຄົນດຽວເນາະ ກໍໃສ່ເບັດ ໃສ່ເບັດເລາະຂຶ້ນເລາະຂຶ້ນຄົນດຽວ ໃສ່ແລ້ວກໍກັບລົງມາ ປາມັນຫຼາຍນະ ມັນຖືກນີ້ເກືອບຄູ່ລາງພຸ້ນລະ ກໍໄດ້ປາມາຫຼາຍເຕີບແໝ. ມາແລ້ວເຮັດກິນ ມັນມືດແຫຼະ ຫຼັງຈາກ 6 ໂມງແລ້ວ ເຮັດກິນ ກິນເຂົ້າແມ່ນຫຍັງລຽບຮ້ອຍແຫຼະ ທີມງານກໍນອນ ຕ່າງຄົນຕ່າງເມື່ອຍ ຂ້ອຍກໍນອນຄືກັນ ແຕ່ຂ້ອຍໄດ້ຍິນຢູ່ວ່າເຂົາລົມຫຍັງກັນ ເຂົາເວົ້າຫຍັງກັນ ເຂົານອນຢູ່ທາງຂ້າງ ເຂົາຜູກເປນອນນີ້ ຂ້ອຍກໍນອນ ຂ້ອຍຮູ້ສຶກວ່າຫຼັບ ແຕ່ວ່າໄດ້ຍິນສຽງເຂົາຢູ່ ແລະ ມັນມີຄົນຄົນໜຶ່ງນະ ສູງໃຫຍ່ ໂຕດຳໆ ຍ່າງຂຶ້ນມາ ຍ່າງຂຶ້ນມາຈາກຫ້ວຍ ຫວ່າງຂ້ອຍໄປໃສ່ເບັດນະ ຍ່າງຂຶ້ນມາກໍຊີ້ໜ້າຂ້ອຍຢູ່ເປປຶບ ຂ້ອຍເວົ້າຫຍັງບໍ່ໄດ້ນະ. ມັນຄ້າຍໆຄືເຮົາຝັນກໍບໍ່ແມ່ນ ເຮົາເຫັນ ເຮົາແນມເຫັນວ່າເຂົາຊີ້ໜ້າເຮົາ ເຮົາຊິເອີ້ນໝູ່ກໍເອີ້ນ ເຮົາເອີ້ນບໍ່ໄດ້ ມັນເປັນແບບວ່າເຮົາປາກຫຍັງບໍ່ໄດ້ເລີຍນະ. ແລະ ຂ້ອຍຈຳໄດ້ຄຳໜຶ່ງວ່າ ແມ່ລາວບອກກ່ອນຊິນອນ ແລະ ໃຫ້ເວົ້າຄຳວ່າ ພຸດໂທ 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 ລາວບອກວ່າ ໄປປ່າໄປດົງຢູ່ໃສກໍຢ່າລູກ ໃຫ້ເວົ້າແບບນີ້. ຂ້ອຍກໍເລີຍຄິດໄດ້ວ່າ ຂ້ອຍກໍເລີຍເວົ້າວ່າ ພຸດໂທ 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 ມາແລ້ວ ແລ້ວກໍຫັນຫຼັງ ແລ້ວກໍຍ່າງລົງໄປໃນຫ້ວຍ. ຂ້ອຍກໍຮູ້ເມື່ອ ຫຼັງຈາກນັ້ນ ຮູ້ເມື່ອຂຶ້ນມາ ຂ້ອຍຊິເວົ້າໃຫ້ຄົນໄປນຳກັນຟັງອີ່ສັງ ຂ້ອຍກໍບໍ່ກ້າ. ໜຶ່ງມາຢ້ານເຂົາຢ້ານ ສອງມາຖ້າຜູ້ເຂົາບໍ່ເຄີຍໄປແດ່ ໃຈເຂົາຊິລົບ ກໍເລີຍວ່າຂ້ອຍກໍເກັບໄວ້ໃນໃຈ ຂ້ອຍກໍບໍ່ບອກໃຜ ຂ້ອຍກໍຢູ່ໃນໃຈຂ້ອຍຫັ້ນແຫຼະ. ຫຼັງຈາກຈົນຂ້ອຍລົງມາຮອດບ້ານອີ່ສັງຮຽບຮ້ອຍ ຂ້ອຍກໍບໍ່ເລົ່ານະ ຫຼາຍເດືອນຜ່ານມາ ຂ້ອຍຈຶ່ງເລົ່າໃຫ້ເຂົາຟັງ ເພາະວ່າຄັນຊິຊວນເຂົາໄປເຮັດໄມ້ ເຂົາຊິບໍ່ໄປ. ອັນນີ້ເຫດການໜຶ່ງ ແລະ ຍັງມີຫຼາຍໆ ຂ້ອຍເຈີຫຼາຍເລື່ອງນະ ສິ່ງທີ່ຂ້ອຍປະສົບພົບພໍ້ມາ. ຕິດຕາມໄວ້ ຝາກກົດໄລ້ ກົດແຊ ກົດຕິດຕາມ ຊິມີເລື່ອງຫຼາຍໆເລື່ອງຊິມາເລົ່າເລື່ອງນີ້. ຂ້ອຍຮູ້ສຶກ ຂ້ອຍເປັນຄົນໜຶ່ງທີ່ເຈີເລື່ອງແບບນີ້ມາຕັ້ງແຕ່ອາຍຸ 5-6 ປີ ຕັ້ງແຕ່ຮູ້ຈັກຄວາມມານະ ແຕ່ຂ້ອຍເປັນຄົນບໍ່ຢ້ານ ກໍເລີຍວ່າ ບໍ່ເປັນຫຍັງ ເຮັດຊື່ໆນະ ມັນເປັນທຳມະດາ ແບບເປັນຄວາມກ້າ. ຖ້າຂ້ອຍເຈີ ຂ້ອຍຊິບໍ່ຕົກໃຈ ຊິບໍ່ແບບວ່າຕື່ນເຕັ້ນ ຊິປົບຊິແລ່ນ ຂ້ອຍຊິເຮັດເສີຍໆ ທຳມະດານະ ກໍເລີຍແບບເປັນເລື່ອງທຳມະດາສຳລັບຂ້ອຍ.